ວາມອຸດົມສົມບູນຈາກປ່າທຳມະຊາດສູ່ໂຕະອາຫານຂອງທ່ານ. ນ້ຳເຜິ້ງສົດ ແລະ ໝາກຈອງບ້ານຊຸມຊົນບ້ານຫ້ວຍໂກ ເມືອງປະທຸມພອນ ຜະລິດຈາກວັດຖຸດິບທຳມະຊາດ 100% ຄັດສັນຢ່າງພິຖີພິຖັນ ເພື່ອຮັກສາລົດຊາດ ແລະ ຄຸນຄ່າທາງໂພຊະນາການໄວ້ຢ່າງຄົບຖ້ວນ. ສົນໃຈຕິດຕໍ່ທີ່ເບີ 020 982 84956. ເມືອງປະທຸມພອນ ລະນຶກວັນປະຫວັດສາດ ສືບສານມິດຕະພາບ, ຈັດພິທີປາຖະກະຖາຄົບຮອບສາມວາລະສຳຄັນຂອງຊາດ. ໃນວັນທີ 23 ກໍລະກົດ ປີ 2026 ທີ່ຜ່ານມານີ້ ຢູ່ທີ່ສະໂມສອນເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດພິທີປາຖະກະຖາເນື່ອງໃນໂອກາດຄົບຮອບ 117 ປີ ວັນເກີດປະທານສຸພານຸວົງ ວັນທີ 13 ກໍລະກົດ ປີ 1909 ຫາວັນທີ 13 ກໍລະກົດ ປີ 2026, ຄົບຮອບ 49 ປີ ວັນເຊັນສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດ 18 ກໍລະກົດ ປີ 1977 ຫາ 18 ກໍລະກົດ ປີ 2026 ແລະ ຄົບຮອບ 64 ປີ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ 5 ກັນຍາ ປີ 1962 ຫາ 5 ກັນຍາ ປີ 2026. ພິທີໄດ້ຮັບກຽດເປັນປະທານໂດຍ ສະຫາຍ ແກ້ວຕາ ຍາວົງສາ ຮັກສາການເລຂາພັກເມືອງ, ປະທານອົງການກວດກາພັກລັດເມືອງ, ຜູ້ຊີ້ນຳວຽກງານການເມືອງແນວຄິດພັກ ແລະ ພະນັກງານ. ເຂົ້າຮ່ວມມີ ສະຫາຍ ນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ສະຫາຍ ແຂກແກ້ວ ວົງປະເສີດ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ ພ້ອມດ້ວຍບັນດາສະຫາຍກຳມະການພັກເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງ, ກຳລັງ ປກສ ປກສ, ຄະນະກຳມະການປົກຄອງຫ້າຕາແສງ, ສະມາຊິກພັກ ແລະ ພະນັກງານລັດຖະກອນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍ ແກ້ວຕາ ຍາວົງສາ ໄດ້ປາຖະກະຖາເນື່ອງໃນໂອກາດຄົບຮອບ 117 ປີ ວັນເກີດປະທານສຸພານຸວົງ ໂດຍໄດ້ທົບທວນປະຫວັດຊີວິດ, ຜົນງານອັນຍິ່ງໃຫຍ່ ແລະ ຄຸນງາມຄວາມດີຂອງປະທານສຸພານຸວົງ ທີ່ໄດ້ອຸທິດຕົນເພື່ອພາລະກິດການປະຕິວັດ, ການປົດປ່ອຍຊາດ ແລະ ການສ້າງສາພັດທະນາ ສປປ ລາວ ໃຫ້ຈະເລີນກ້າວໜ້າ. ຈາກນັ້ນ ສະຫາຍ ນາງ ປະທຸມມາ ແກ້ວມະນີ ກໍໄດ້ຂຶ້ນປາຖະກະຖາເນື່ອງໃນໂອກາດ 49 ປີ ວັນເຊັນສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ ພ້ອມທັງຄົບຮອບ 64 ປີ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ໂດຍໄດ້ເນັ້ນໜັກເຖິງຄວາມໝາຍ ແລະ ຄຸນຄ່າຂອງຄວາມສຳພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງ ສປປ ລາວ ແລະ ສສ ຫວຽດນາມ ທີ່ບັນດາການນຳ ແລະ ປະຊາຊົນສອງຊາດໄດ້ຮ່ວມກັນສ້າງສາ, ປົກປັກຮັກສາ ແລະ ສືບທອດມາເຖິງປັດຈຸບັນ. ການຈັດພິທີປາຖະກະຖາໃນຄັ້ງນີ້ ເປັນການສ້າງຄວາມຮັບຮູ້, ປຸກລະດົມຈິດສຳນຶກທາງການເມືອງ ແລະ ການເສີມສ້າງຄວາມສາມັກຄີໃຫ້ແກ່ບັນດາສະມາຊິກພັກ ແລະ ພະນັກງານ ໃຫ້ສືບຕໍ່ຮ່ວມກັນປະຕິບັດໜ້າທີ່ການເມືອງ ແລະ ພາລະກິດການພັດທະນາທ້ອງຖິ່ນເມືອງປະທຸມພອນໃຫ້ບັນລຸຜົນສຳເລັດ.